າທີ່ປ້ອງກັນຄວາມສະຫງົບເມືອງສີໂຄດຕະບອງ ເລັ່ງຕິດຕາມຫາຄົນຮ້າຍໃຊ້ອາວຸດປືນກໍ່ເຫດຍິງລົດຢູ່ຮ້ານບັນເທີງຢູເຣນັສໄນຄລັບ. ເຈົ້າໜ້າທີ່ກອງບັນຊາການປ້ອງກັນຄວາມສະຫງົບເມືອງສີໂຄດຕະບອງລາຍງານໃຫ້ຮູ້ວ່າ ເວລາ 22 ໂມງ 45 ນາທີ ວັນທີ 22 ເມສາ 2026 ເກີດເຫດຄົນຮ້າຍໃຊ້ອາວຸດປືນກໍ່ເຫດຍິງລົດຢູ່ຮ້ານບັນເທີງຢູເຣນັສໄນຄລັບ ຕັ້ງຢູ່ບ້ານປາກທາງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຕໍ່ກັບເຫດການດັ່ງກ່າວ, ເຈົ້າໜ້າທີ່ສືບສວນສອບສວນຄະດີອາຍາປ້ອງກັນຄວາມສະຫງົບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງກວດກາສະຖານທີ່ເກີດເຫດ ຈຶ່ງຮູ້ວ່າ ໄດ້ມີຄົນຮ້າຍປະມານສອງຄົນ ບໍ່ຊາບຊື່ ເຂົ້າມາຍິງປືນຈຳນວນຫຼາຍນັດຢູ່ເດີ່ນຈອດລົດຮ້ານບັນເທີງດັ່ງກ່າວ. ຜ່ານການເກັບກຳຂໍ້ມູນ ພົບເຫັນວັດຖຸເຄື່ອງຂອງກາງ ແລະ ມີຜົນເສຍຫາຍຄື ວັດຖຸເຄື່ອງຂອງກາງມີ ກະສອບລູກປືນອາກ້າຈຳນວນ 20 ກະສອບ, ກະສອບລູກປືນ 9 ມມ ຈຳນວນ 59 ກະສອບ, ກະສອບປືນລູກຊອງຈຳນວນ 15 ກະສອບ, ຫົວລູກປືນອາກ້າຈຳນວນສາມຫົວ, ຊິ້ນສ່ວນຫົວລູກປືນ 9 ມມ ຈຳນວນແປດອັນ, ລູກປືນລູກຊອງຍັງບໍ່ທັນຍິງຈຳນວນໜຶ່ງລູກ. ລົດເກັງຍີ່ຫໍ້ເບັ້ນສີຂາວ ເລກທະບຽນ 7776 ກຳແພງນະຄອນ, ລົດຈິບໝາຍເລກທະບຽນ ຂຂ 0882, ລົດກະບະຟອດແຣນເຈີລຸ້ນໄວເທັກສີຂາວ ໝາຍເລກທະບຽນ ກອ 9968 ກຳແພງນະຄອນ, ລົດຈິບຍີ່ຫໍ້ອໍດີ້ລຸ້ນ Q5 ສີຂາວ ໝາຍເລກທະບຽນ ຂຂ 2690 ນະຄອນຫຼວງວຽງຈັນ, ລົດຈິບຍີ່ຫໍ້ຊັງອານລຸ້ນ CS55 ສີຂາວ ໝາຍເລກທະບຽນ ຫລ 8799 ນະຄອນຫຼວງວຽງຈັນ, ລົດກະບະຍີ່ຫໍ້ຟອດແຣນເຈີແຣັບເຕີສີຂາວ ໝາຍເລກທະບຽນ 2299 ນະຄອນຫຼວງວຽງຈັນ, ລົດເກັງຍີ່ຫໍ້ BMW ລຸ້ນ 730i ສີຂາວ ໝາຍເລກທະບຽນ ຫຫ 2288 ນະຄອນຫຼວງວຽງຈັນ, ລົດເກັງຍີ່ຫໍ້ຮອນດ້າຊີວິກສີຂາວ ໝາຍເລກທະບຽນ ຮດ 6866 ກຳແພງນະຄອນ. ສຳລັບມູນຄ່າຄວາມເສຍຫາຍແມ່ນຍັງບໍ່ສາມາດປະເມີນໄດ້. ປັດຈຸບັນ ເຈົ້າໜ້າທີ່ກອງບັນຊາການປ້ອງກັນຄວາມສະຫງົບເມືອງສີໂຄດຕະບອງ ກຳລັງເລັ່ງຕິດຕາມຄົນຮ້າຍມາດຳເນີນຄະດີຕາມກົດໝາຍ.